ປ່ອຍນ້ຳ ມັນເຕັມເນາະທຸກຄົນເນາະ. ອັນນີ້ເປັນນ້ຳສ້າງເດີ ນ້ຳຈາກໄດເນາະ. ສ້າງປູນອີກຕົ້ນໜຶ່ງ ຫຼາຍເຕີບເນາະ. ໝົດໄວໆເນາະ ປູນໂບກນີ້ເນາະ. ເອົາຫ້ອງໃນຫວາ ວ່າຢູ່ ຄືວ່າເອົາໃນກ່ອນ ບໍ່ທັນແມ່ນບໍ່? ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ມື້ນີ້ເຂົາເຈົ້າກໍມາສືບຕໍ່ເຮັດຝານະທຸກຄົນເນາະ ສາບປູນເນາະ ຢູ່ອັນນ່າ ຢູ່ລາວເຂົາເອີ້ນວ່າໂບກຝາ. ໄປເລີຍພໍ່ຈ້ອຍ ບອກພໍ່ຈ້ອຍໄປໂລດ. ມື້ນີ້ນີ້ເຂົາເຈົ້າເລີ່ມມາຕີມ້າ ໄປເລີຍ ໄປເລີຍ ເລີ່ມມາຕີມ້ານະທຸກຄົນເນາະ ມາຕີມ້າເພື່ອຊິເຮັດຂຶ້ນໄປຊັ້ນສອງທຸກຄົນ ຂຶ້ນໄປຊັ້ນສອງ ແລ້ວກະ ບັດນີ້ນີ້ກະຊິໄດ້ໂບກແລ້ວທຸກຄົນເນາະ ໂບກສອງຂ້າງນີ້ ບໍ່ຮູ້ວ່າຊິແລ້ວສາມຂ້າງບໍ່ເນາະທຸກຄົນ. ແຕ່ວ່າໂຕນີ້ນີ້ຢາກໜັກຢູ່ ເຂົາເຈົ້າໂບກ ແຕ່ວ່າຕອນນີ້ນີ້ເຂົາເຈົ້າໂບກໄປນີ້ ໂອ້ ຖືວ່າໄດ້ປະມານ ລວມກັບຂອງເຮົາອີກໜຶ່ງ ສ່ຳວ່າປະມານສອງຝາປາຍນະທຸກຄົນເນາະ ສອງຝານີ້ ຄັນລວມໆກັນນະ ໜຶ່ງ ສອງ ສາມ ກໍຍັງອີກປະມານແຕ່ ໄດ້ລະປະມານ 40% ນະທຸກຄົນ 30 ປະມານນີ້ແຫຼະ. ຕອນນີ້ກໍກຳລັງຕີ ແລ້ວກໍເລີ່ມເຮັດມ້າໄປອີກເນາະ ເຂົາເຈົ້າເຮັດແບບຍ່າງສະດວກສະບາຍເລີຍເນາະ ສະບາຍອີ່ຫຼີເດ້ ເຂົາເຈົ້າເຮັດນະ ເຮັດແບບທາງລຸ່ມ ບ່ອນທາງລຸ່ມກໍໃຫ້ມັນຍ່າງສະດວກເລີຍເນາະ ມັນຈຶ່ງແບບຂຶ້ນລົງສະດວກ ເພາະວ່າຍື່ນປູນກັນນີ້ໜັກໜ່ວງເດ້ທຸກຄົນເນາະ ຫຼາຍເຕີບເນາະ. ມື້ນີ້ນີ້ເຂົາເຈົ້າກໍເລີ່ມມາເຮັດມ້າໄປເລື້ອຍໆ ເຂົາເຈົ້າໜ້າຈະຂົນປູນຮຽບຮ້ອຍລະ ແລ້ວຈຶ່ງມາເຮັດມ້າ. ໂອ້ ບັດສົ່ງປູນລະໃຊ້ລະບົບອອກອັນປະຕູນີ້ແມ່ນບໍ່? ໂອ້ ພຸ້ນໂລດ ເຕັມທີ່ພຸ້ນບໍ່? ທາງນີ້ຄົນດຽວ. ເຕັມທີ່ເນາະ ຕີມ້າຢູ່ຕອນນີ້ ເພື່ອຊິຂຶ້ນໄປເທິງນີ້ກ່ອນ. ນີ້ເຮັດກັນເຈື່ອນມື້ວານນະທຸກຄົນເນາະ ອັນນີ້ນ້ອຍໄປແລ້ວກໍໃຫຍ່ ອັນນີ້ໄດ້ເລື່ອງຢູ່ ເຮັດໄປໃຫຍ່ອອກ ໃຫຍ່ອອກ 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 ຢ່າມັນເນາະ. ອັນນີ້ນີ້ກໍເຮັດໄວ້ແລ້ວກໍ ໂອ້ ເສຍແຕ່ເຂົາເຈົ້າຢຽບໄປຢຽບມາ ດີແທ້ບໍ່ໃຫ້ເຂົາເຈົ້າຢຽບຄືຊິດີເນາະ ເຮັດເປັນບ່ອນນັ່ງຢູ່ນີ້ເລີຍ. ອັນນີ້ນີ້ກໍໄປໄດ້ຫຼາຍເຕີບແລ້ວເນາະ ເຂົາເຈົ້າປະສົມປູນຮຽບຮ້ອຍແລ້ວ. ວ່າຕິໂທ ເຮັດອັນນີ້ກໍດີຄືກັນ ຈະບໍ່ກີດ ລຳວ່ານະ ຫ້ອຍໄປເທິງກໍດີກັນເນາະ ນີ້ເນາະ ບໍ່ກີດເນາະ. ນີ້ເດ້ ຈຶ່ງບໍ່ກີດ ຊິໄດ້ເຕັ້ນນີ້ນະ. ອັນແຕ່ກໍມາກີດຢູ່ລຸ່ມນີ້ ກີດໄປກີດມາຢູ່. ເອົາຈັກຝາມື້ນີ້? ເຂົ້າບໍ່ໄດ້ນະ ເຫັນບໍ່ ຄືວານນີ້ກໍ ວານນີ້ວ່າຈະເອົາສາມນີ້ແຫຼະ ວານນີ້ທ້າຍມາແລ້ວມືດກ່ອນ. ວ່າຊິເອົາສາມຫວາ? ໂອ້ຍ ສາມໃຊ້ສອງຝາກໍເກືອບໄດ້ກັບ 8 ໂມງລະ. ນີ້ໄມ້ໂຕນີ້ມັນຍາວກວ່າໂຕມັນກົງນີ້ນະ ຕ່າງແຕ່ວ່າມັນອັນນີ້ຊື່. ມີເທົ່າໃດງັດໄປໃສ່ ເພິ່ນເອົາໄມ້ກໍໄດ້. ເຈົ້າກຳລັງເຄາະປູນເນາະທຸກຄົນເນາະ ເຄາະປູນໃຫ້ຂ້າງໆ ເພື່ອຊິໄດ້ໂບກເນາະທຸກຄົນເນາະ. ຝາໂຕນີ້ ຝາໂຕນີ້ລຽບຮ້ອຍແລ້ວເດີ ມື້ວານນີ້ລຽບຮ້ອຍຕັ້ງແຕ່ມື້ວານທຸກຄົນເນາະ ແລ້ວໄປລະສອງຝາ. ໃກ້ແລ້ວເດີ ນີ້ ນຽນກິບບາດນີ້ ແຈ່ມເລີຍ. ທາສີເຂົ້າໄປແລ້ວແມ່ນ ໂອ້ ສຸດຍອດເລີຍເນາະ ງາມ ງາມ ງາມ. ແຈ່ມອີ່ຫຼີ. ເອົ້າ ໂຕທາງລຸ່ມຫັ້ນມັນ ໂຕທາງລຸ່ມຫັ້ນມັນຫຼຸດຫວາ? ຝາທາງລຸ່ມຫັ້ນ. ຂ້ອຍຂູດອອກ ມັນບໍ່ຕິດ. ໂອ້ ມັນປຽກວານນີ້ ມັນຊຸ່ມ. ແລ້ວມື້ນີ້ຈະຊິໂບກໃສ່. ໂດຍ ໂດຍ. ພວກໂປກ ເຮັດອັນນັ້ນແຫຼະ ຈົນວ່າມື້ໜ້າມາກໍແຕກ. ແລ້ວກໍມັນ ເອົາອອກແຕ່ມື້ນີ້ເລີຍແມ່ນບໍ່? ເອີ ເອົາອອກຄືຄວາມມັນເຫັນນີ້ ເພາະວ່າເຮົາໂບກໄປແລ້ວມັນດຸ້ງໆໆອອກຫັ້ນນະ ມັນຍ້ອຍນະ. ໂດຍ ແລ້ວ ມັນປຽກໂພດເນາະ. ປຽກ. ບາງທີມື້ນີ້ ຄືຊິບໍ່ມັນເທົ່າດອກ ເຮັດອັນ ເຮັດກັນເຈື່ອນຝັ່ງນີ້ນີ້ ເຮັດກັນເຈື່ອນຝັ່ງນີ້ ບາງທີຊິເອົາບລັອກເອົາ ສັ່ງບລັອກເຂົາເຈົ້າມາເຮັດເອົາ ຂຸດລົງໜ້ອຍໜຶ່ງມັນກໍຮອດເທົ່ານັ້ນລະ ຮອດແກນລະ ມັນຈະຊິຮອດພື້ນ ເຫັນບໍ່ ພື້ນມັນ ເທົ່ານັ້ນແຫຼະ ກະກໍ່ຂຶ້ນປະມານສອງບລັອກເນາະ ສອງບລັອກກະພໍດີ ສາມບລັອກທຽບກັບຄານນີ້ ກະພໍດີຄັນວ່ານັ້ນ ແຕ່ວ່າເທິງຮ້ານນີ້ມັນກະສູງກວ່າພື້ນໜ້ອຍໜຶ່ງ ເບິ່ງກ່ອນ ອັນນີ້ເອົາໄວ້ນຳຫຼັງເນາະ ເຄຍພວກນີ້ກ່ອນ ຊາຍພວກນີ້ນີ້ເອົາໄວ້ອັນນ່າ ເທທາງໃນນີ້ຫຍັງແລ້ວເບິດລະ ທາງນອກຈັ່ງວ່ານຳກັນ ນຳຫຼັງ ຄ່ອຍໆເກັບໄປເນາະ ມື້ນີ້ໂຕຍຄືຊິບໍ່ໄດ້ມີວຽກອີ່ຫຍັງ ເບິ່ງຈາກສະພາບລະ ອຸດສ່າໃສ່ເກີບໃສ່ເຄື່ອງນີ້ຄົບເຊັດ ບໍ່ຮູ້ຊິເຮັດຫຍັງເລີຍມື້ນີ້ ຄັນບໍ່ແມ່ນເທພື້ນກໍບໍ່ຮູ້ຊິເຮັດຫຍັງມື້ນີ້ ກັບປັບດິນ ປັບດິນໄດ້ຢູ່ ປັບດິນບ່ອນທີ່ມັນໂນນໄປໃສ່ບ່ອນຫຼຸບຫັ້ນ ແຕ່ວ່າມັນກໍບໍ່ສະດວກເນາະ ມັນຕ້ອງແລ້ວໝົດທຸກຢ່າງ ແລ້ວກໍເກັບເຄື່ອງອອກມາທັງໝົດ ແລ້ວກໍຈັ່ງຊິເລີ່ມປັບ ມັນຈຶ່ງຊິສະດວກເນາະ ໂຕນີ້ ເລີ່ມປ່ອຍນ້ຳ ມັນເຕັມນະທຸກຄົນເນາະ ອັນນີ້ເປັນນ້ຳສ້າງເດີ ນ້ຳຈາກໄດເນາະ ເປີດເຕັມທີ່ ເຮັດເປັນຮັງນົກເລີຍ. ແລ້ວລະ ຂາຍອີ່ມລະ ແລ້ວລະ ໃກ້ຢາກອະເນາະ ໃກ້ຢາກອີ່ມລະ ແລ້ວແຫຼະ. ເຮົາຕີມັນສະເດັດນ້ຳໄວ້ ຄືນະ. ຖາມພໍ່ລາວວ່າແດງ ເຮັດອັນນີ້ ເຮັດໂຄງນະ. ເພິ່ນກໍມາເຊົ້ານີ້ ຈັກ ບໍ່ຮູ້ ບໍ່ໄດ້ຕື່ນເທື່ອ ເບົາລະ. ລາວໄລ່ແມັດເທົ່າໃດໃຫ້? ຈັກ ບໍ່ໄດ້ຍິນນຳ ພາແຕ່ດຽວມາຮ້ານ. ບໍ່ຮູ້ວ່າລາວໄລ່ເທົ່າໃດໃຫ້. ພໍ່ຈ້ອຍລາວເຂົ້າ ພໍ່ຈ້ອຍລາວໄປງານ ມານີ້ ມານີ້ແຫຼະ ວັນດຽວໄປງານພຸ້ນເດ້. ມຶງມີເທົ່າໃດຕົວະ ມາໃສ່ດຽວຕົວະອີກໄດ້. ແນ່ນອນຢູ່ແລ້ວອັນນັ້ນ ງານອາຊີບ. ກູເບິດ 200,000 ໝົດລະ. ເຮືອນກຳຜູ້ນີ້ນະ ເຂົາບອກໄປເອົາກຳ ໄປທຸກມື້ ລາວເປັນຄົນ ອອກກຳແລ້ວກໍໄປບອກ. ໂອ້ ແດງ ໄປເອົາໄມ້ອີກ ໃສ່ອີກລໍ້ໜຶ່ງ. ເລະໂພດເນາະ ເລະໂພດ. ຜູ້ນີ້ເລີຍເຂົານະ ໂອ້ 9 ໂມງ 37 ທຸກຄົນເນາະ ຟ້າຄຶ້ມ ຝົນຄືຊິຕົກເດ. ໂອ້ ເບິ່ງອັນນີ້ ປະສົມປູນໄປໄດ້ຫຼາຍເຕີບແລ້ວທຸກຄົນ ແຕ່ວ່າທາງນີ້ນີ້ກະ ເຂົາເຈົ້າເລີ່ມເຮັດທາງນອກເນາະ ແຕ່ວ່າຝົນເລີ່ມຕົກ ບໍ່ຮູ້ວ່າຊິຈັ່ງໃດ. ເອົາ ເປັນຈັ່ງໃດ ຝົນເລີ່ມຕົກແລ້ວນີ້? ວ່າມັນດອກຂອງເລີຍ ໃຫ້ພາບອອກມາເປັນແມັດ ໄດ້ຢູ່ແມ່ນບໍ່? ບໍ່ຫຼຸບທຶນເນາະ. ລົມເຂົ້າມາທາງພີ້ແຫຼະ ບໍ່ໄດ້ ອັນນີ້ລົມມັນມາທາງຂ້າງເດ້. ໂທ້ ຈົງປູນເທິງໆ ແຕ່ວ່າຫາຄຸເລີຍນະ. ສອງຝາໄດ້ຢູ່ເນາະມື້ນີ້ເນາະ. ຕາມຈິງນີ້ລະ. ໂອ້ຍ ເວົ້າບໍ່ໄດ້ ບາງທີໃຈຂຶ້ນໄດ້ສາມຝາເລີຍນີ້. ແຕ່ຄັນຍ້າຍຕົວນະ ຕົວຕໍ່ໄປນີ້ກໍນັ້ນເລີຍແຫຼະເນາະ. ມັນອັນນ່າ ຕ້ອງໄດ້ອີງໃສ່ສອງຝາຕົວນີ້ເລີຍເນາະ. ຝົນກໍຕົກຊະມື້ນີ້ ວ່າຊ່າງປູນເຂົາ. ເຈົ້າບໍ່ເຈັບອັນນັ້ນຫວາ ເຈັບຂາຫວາ ແຕ່ເທື່ອເຮັດວຽກແຕ່ລະມື້? ກໍພໍປວດຢູ່ ປວດໃສ່ຢາໜ້ອຍໜຶ່ງ. ຢູ່ໄດ້ນ້ຳຢາຫວາ? ເອີ ໃສ່ຢາຂັດ. ເປັນຕາທຸກທໍລະມານອີ່ຫຼີ ກະດູກທັບເສັ້ນນີ້. ເຢັນນີ້ຂະໜາດຢືນຢູ່ນີ້ກໍໄດ້. ເຈົ້າກໍເປັນຫວາ? ບໍ່ເປັນ ແຕ່ຂ້ອຍເບິ່ງເປັນຕາທໍລະມານແຫຼະ. ເອີ ຂ້ອຍໄປນຳເອື້ອຍຫັ້ນນະ ເອື້ອຍຮັກ ຂ້ອຍຢູ່ໄທນັ່ງລົດຊື່ໆກໍຍັງເຈັບ. ຕ້ອງໄດ້ອັນນ່າ ເບາະຕ້ອງໄດ້ອຽງເປັນແນວນອນຫັ້ນນະ ເວລາເດີນທາງ. ໂອ້ ແຕ່ວ່າອັນນ່າ ລາວຫັ້ນເຄີຍເປັນແບບລຸກບໍ່ໄດ້ເປັນເດືອນສອງເດືອນພຸ້ນ. ຂ້ອຍກໍແບບນັ້ນລະບໍ່ກິນ. ແມ່ນບໍ່? ນອນ ສ່ຳວ່ານອນຕິດຕຽງເລີຍນະ ຕອນນັ້ນນະ. ພໍໄດ້ຢູ່ ປວດ. ມັນດົນມາແລ້ວ ລາວດີຂຶ້ນແລ້ວ ພໍຍ່າງໄດ້ ກາຍະພາບບຳບັດເອົາ. ໂອ້ ຝົນມາລະ. ເອີ ຟອຍໂຕນັ້ນປັດບໍ່ຄັກຫວາ? ຟອຍໂຕເຮັດປັດແຕ່ລະມື້ຫັ້ນ ມັນເກົ່າແລ້ວ ມັນປັດ ມັນແບບວ່າ ແບບມັນແຂງຫັ້ນນະ. ຢາກໄດ້ອ່ອນໆ. ປັດມັນເປັນຮອຍ. ລຶກຂະໜາດເນາະ ເຮັດອັນນີ້ກໍໄດ້. ໂຕພວກນີ້ນີ້ແກ້ໄຂບໍ່ໄດ້ເນາະ ໂຕມັນຫຼຸບເນາະ. ໂຕໃດ? ຝານີ້ ເຂົ້າມາໃນພຸ້ນແຫຼະ. ແກ້ໄດ້ບໍ່? ໄດ້ ແກ້ໃໝ່ ປຸກໃໝ່. ທຸບເລີຍຫວາ? ບໍ່ທຸບແລ້ວ ວາດນີ້ແຫຼະ ຂຶ້ນໃໝ່ ຂຶ້ນປຸກໃໝ່. ຫວາ ແກ້ໃຫ້ເດີ. ຂ້ອຍເບິ່ງຊົງແລ້ວຄືວ່າເປັນຫຼຸບເປັນໂນນພິລຶກເວີຍ ໂຕນີ້ນີ້. ໃໝ່ ຂີ້ລ້າຍໂພດ. ໂບກໃໝ່. ແຕ່ທາງລຸ່ມນີ້ຍັງໄດ້ຢູ່ ໄດ້ ບໍ່ໄດ້ແຕ່ແຖວ ບໍ່ໄດ້ແຕ່ແຖວນີ້ແຫຼະເນາະ. ເອີ ແຖວນີ້ນີ້ ໂບກໃໝ່ເບິດຝາຍເບິດແລ້ວ ຂຶ້ນໃໝ່ ໂບກໃໝ່. ມຸມມັນກໍບໍ່ໄດ້ ຫຼ່ຽມມຸມເປັນພຶດຢູ່. ເອົາ ໂຄດ ໂບກໃໝ່ເບິດຝາ ຫຼຸບຢູ່. ນີ້ ຕົວນີ້ມັນບໍ່ໄດ້ ເຫັນບໍ່? ທາງເທິງມັນກໍບໍ່ໄດ້ເບິດນະ. ແລ້ວຕ້ອງໄປໂບກໃໝ່ ຂຶ້ນສູນໃໝ່ເລີຍນີ້. ອັນນີ້ກໍບໍ່ໄດ້ ປະທາສີເຮັດເປັນພຶດເດີ. ເອີ້ນວ່າຫຍັງ? ທາສີເປັນຄືນອີ່ຫຼີແຫຼະ. ແຕ່ໂຕນີ້ຍັງໄດ້ຢູ່ເນາະ. ໂອ້ ໂຕນີ້ກໍຍັງຫຼຸບ. ໂອ້ຍ ເອົາເຂົ້າໄທໂຕນີ້. ບ່ອນນີ້ ບ່ອນນີ້ນີ້ ໂນນບ່ອນຄານນີ້ເນາະ. ຫຍຸ້ງເນາະ. ເລີ່ມຂຶ້ນປູນທຸກຄົນ ຝົນກະຕົກ. ຕອນນີ້ນີ້ກະເລີ່ມຂຶ້ນໄດ້ເຄິ່ງໜຶ່ງລະ. ພໍຂຶ້ນປູນຮອບແລກນີ້ມັນກະບໍ່ໄດ້ວ່າຊິດົນແຮງດອກທຸກຄົນ ມັນກະລູດໆໆໆ ກະແລ້ວໄວຢູ່. ເຮັດທາງເທິງໜຶ່ງ ທາງລຸ່ມໜຶ່ງກະໄດ້ຢູ່ເນາະທຸກຄົນເນາະ. ແຕ່ວ່າທາງລຸ່ມນີ້ຕ້ອງໄດ້ເທກແຄທາງເທິງ ປູນໝົດກະຕ້ອງໄປເອົາໃຫ້ເນາະ ເພາະວ່າຂຶ້ນເທິງມັນຂຶ້ນສູງເດ້. ຕີຫ່າງຂຶ້ນສູງເຕີບກໍ ຕົວຍັງອຸກອັ່ງຢູ່ວ່າ ໂອ້ ໂບກຂ້າງຫຼັງນີ້ ໂບກຈັ່ງໃດວະ ແທ້ ຕົວອຸກອັ່ງຂະໜາດຕອນແລກເນາະ. ແຕ່ວ່າ ຈັບມາເຮັດຕົວນີ້ກໍຮູ້ສຶກສະບາຍໃຈເວີຍ ສະບາຍກາຍພ້ອມຕອນນີ້ ບໍ່ໄດ້ເຮັດຫຍັງເລີຍ ສະບາຍອີ່ຫຼີເວີຍ. ແຕ່ລະມື້ມັນບໍ່ລຶ້ງເນາະ ປົກກະຕິຕ້ອງເປັນຕົວເອງເປັນຄົນເຮັດເລີຍ ແບບວ່າ ມັນເປັນແປກໆວ່າຊີ້ນະ. ດຽວມາເອົານ້ຳທຸກຄົນ ເຮົາໃຊ້ເຄື່ອງກອງນ້ຳຢູ່ນີ້. ດຽວຊິເລີ່ມຖອດໂຕນີ້ລະທຸກຄົນ ຖອດໄປໄວ້ເລີຍ ເພາະວ່າອັນນ່າ ມັນໜ້າຈະໄດ້ທີ່ລະ. ໂຕນີ້ຢາກຍາກເດ້ບັດນີ້ ເອີ ມັນຢູ່ເຂົ້າເລິກແລ້ວເນາະ. ຕັ້ງປູນອີກຕົ້ນໜຶ່ງ ຫຼາຍເຕີບເນາະ ໝົດໄວໆເນາະ ປູນໂບກນີ້ເນາະ. ນີ້ ສົມສະຫວັງໄດ້ບັກມ່ວງ. ເອີ ດີລະ ດີເນາະ ດີລະບໍ່? ຫຍັງຊິບໍ່ດີເນາະ. ຕອນນີ້ມາສົ່ງປຸຍຢູ່ 320,000. ຊື້ຮອບນີ້ນີ້ຍັງບໍ່ຈົບນີ້ ໜ້າຈະມີອີກຮອບຕໍ່ໄປຢູ່ອີກຕົ້ນໜຶ່ງ. ອັນນີ້ສັ່ງມາເປັນຕົ້ນເປັນຕົ້ນໄປເລີຍນະທຸກຄົນ. 4 10 ໂມງເຄິ່ງແລ້ວ ຍັງບໍ່ໄດ້ກິນເຂົ້າພໍດີ. ກິນຕົ້ມໝີ່ທຸກຄົນເດ້. ແບ່ງເອົາອັນນ່າ ເຄື່ອງໃນອີ່ຫຍັງມານຳ. ກິນອາຫານງ່າຍໆ ຈົບໆໄປ ເຊົ້າໜຶ່ງ. ແຊບໄປເດ້ລະ ຫິວເຂົ້າຈົນສັ່ນ. ເບິ່ງສິ່ງທີ່ເຮັດມື້ວານນີ້ເນາະທຸກຄົນເນາະ ກະຖືວ່າໂອເຄຢູ່ເດ້ ແກະມາລະ ກະຕາມເປົ້າທຸກຄົນ. ບ່ອນໃດທີ່ມັນບໍ່ຮອດກະຊິເປັນປະມານນີ້ ນີ້ ແຕ່ມັນກະມີນ້ຳປູນແຊກຊຶມລົງໄປຢູ່ ມັນກະຊ່ວຍໄດ້ຫຼາຍເຕີບເນາະ ສາມາດຈັບໂອ້ກັນ. ຂ້ອນຂ້າງໂອເຄນະທຸກຄົນ ແຕ່ວ່າທາງນີ້ນີ້ຮູ້ສຶກວ່າປູນຈັກໜ້ອຍເກີນໄປ ແຕ່ມັນກະມີແນວຈັບຢູ່ເທິງນີ້ ມັນອາດຈະໄດ້ຢູ່. ສາມາດເປັນບ່ອນນັ່ງໄດ້ເລີຍ ບ່ອນນັ່ງນີ້ເຢັນໆກໍ ແຕ່ລະມື້ແມ່ຈັນໄປສົ່ງຜັກມາ ມີຜັກຂາຍກໍຕອນນີ້ ຜັກອັນນ່າ ອັນນັ້ນເນາະ ຍອດໝາກບວບໃໝ່ໆເລີຍ. ທາງໜ້ານີ້ບາງທີໂຕຍກະຊິໃຫ້ເຂົາເຈົ້າມາຈ້າງເຮັດເລີຍ ເພາະວ່າໂຕຍກະຈອດບໍ່ໄດ້ ຈອດບໍ່ເປັນນະທຸກຄົນ ກະເລີຍວ່າບາງທີຊິຈ້າງເຂົາມາເຮັດຄືກັນ ທາງໜ້ານີ້ກະໄດ້. ຫຍຸ້ງຢູ່ ທຸກຄົນ ຄ່ອຍເປັນຄ່ອຍໄປເນາະ. ຕອນນີ້ໂບກກະໃຫ້ເຂົາເຈົ້າໂບກໄປເລື້ອຍໆ ໂຕຍກະນັ່ງຖ້າເບິ່ງວ່າເຂົາເຈົ້າຊິຂາດເຫຼືອຫຍັງບໍ່ ແລ້ວກະນັ່ງຂາຍເຄື່ອງໄປພ້ອມ ສະບາຍໆ. ໄປທາງໃດ? ເຮັດຫຍັງ? ແມ່ວ່າຊິເອົາລູກຊື້ຫຍັງສຽບນີ້ເຮີ ແມ່ສ້າງອັນນີ້ແມ່ຊິໄປຕະຫຼາດ. 2 ໂມງ 26 ນາທີແລ້ວທຸກຄົນ ຝານີ້ນີ້ເຂົາເຈົ້າຍັງບໍ່ທັນມາແປງເທື່ອເນາະ. ພໍມັນລູບໄປໄດ້ນີ້ ຍັງປັດທາງນີ້ຢູ່ຕິເບາະ? ລູບຢູ່ ເຄິ່ງມື້ລະ. 3 ໂມງແລ້ວທຸກຄົນເນາະ ມື້ນີ້ນີ້ກະໂຕຍເລີຍຍ່າງລົງມາເບິ່ງເນາະທຸກຄົນ. ຕອນນີ້ນີ້ເຂົາເຈົ້າໂບກຝາໄປໄດ້ຫຼາຍເຕີບລະທຸກຄົນ. ນີ້ ໂຕນີ້ນີ້ກະແລ້ວລະອຽດລຽບຮ້ອຍເນາະ ລາມມາຫາປະຕູນີ້ໜ້ອຍໜຶ່ງເນາະ. ຕອນນີ້ນີ້ກະບໍ່ຮູ້ວ່າອີ່ຫຍັງເນາະ ເພາະວ່າເຂົາເຈົ້າບໍ່ໄດ້ປ່ຽນມ້າໄປບ່ອນອື່ນເທື່ອ. ໜ້າຈະຫາກໍແລ້ວເບາະ ໂຕຍຫາກໍຕື່ນນອນທຸກຄົນ. ສຸດຍອດເລີຍ ລະອຽດຄົມກິບເນາະ ຄົມຄັກຄົມແນ່. ເອົາຫ້ອງໃນຫວາ? ວ່າຢູ່ ຄືວ່າເອົາໃນກ່ອນ ບໍ່ທັນແມ່ນບໍ່? ກະເທີນ ໂອ້ ພໍເປັນທາງໃນລະ ຄືວ່າເຟືອບຟາບເຟືອບຟາບເນາະ. ເອົ້າ ປ່ຽນທາງໃນລະ ປ່ຽນຊ່າງຫວາ? ໂອ້ ທາງນອກລະຊ່າງເກົ່າແມ່ນບໍ່? ຍາກປ່ຽນມ້າເນາະ ກະເທີນ. ຊ່າງປ່ຽນມ້າ ສຸເຈົ້າກະຮີບເຮັດອັນນີ້ໃຫ້ມັນແລ້ວ ແລ້ວກະຮີບຕີມ້າໄວ້ຕົວະ ມື້ນີ້ມື້ອື່ນເຊົ້າກໍລົງມືເລີຍຕົວະ. ດຽວຄູຕົວນ້ຳມາໃຫ້ອ້າຍດູ ຄູນ້ຳນະ. ພໍມາເຮັດອັນນີ້ນີ້ໄວເນາະ. ດຽວເອົາແປ້ນໃຫ້ອ້າຍຈັກສອງສາມແຜ່ນກໍໄດ້. ເຈົ້າວ່າເຈົ້າເຮັດຝາທາງໃນແບບນີ້ນີ້ປະມານຈັກຊົ່ວໂມງ? ຄັນໄລ່ສະເລ່ຍແລ້ວກໍມື້ໜຶ່ງສາມຝາບໍ່ຫຼຸດນະ. ມື້ໜຶ່ງສາມຝາ ຕີໄວ້ມື້ໜຶ່ງປະມານ 8 ຊົ່ວໂມງເນາະ ປະມານ 2 ຊົ່ວໂມງປາຍ 2 ຊົ່ວໂມງປາຍຕໍ່ຝາໜຶ່ງ. ໂອ້ ເອົາເທົ່ານັ້ນຕໍ່ເລີຍຫວາ? ຄານໃຫຍ່ມາຫຼາຍເທື່ອ. ແມ່ນແຫຼະ. ລືມຫົດຊັກອີກ ຫົດຝານັ້ນ ເບິ່ງເວລາມັນບໍ່ທັນ. ອ່ະ ເອົານ້ຳມາອີກ. ຄືມີກ້ອນຫີນ. ມັນຂີ້ປູນ ຂີ້ປູນຕົວເຮົາເກັບຫັ້ນ. ໂອ້ ເກັບຂີ້ປູນນະ. ເກັບຂີ້ປູນແລ້ວນະ ວ່າໄດ້ຕີມາຖອກໃສ່ລານເລີຍ. ຍາກຄືກັນເດ້ເນາະ. ຂີ້ປູນນີ້ກໍໄດ້ ສຳຄັນສຸດ. ຫົດນ້ຳກ່ອນ. ໂບກນີ້ແລ້ວຊິໄດ້ຕັ້ງສ້ວມ ຕັ້ງ ເພິ່ນໃສ່ນ້ຳໃສ່ຫຍັງ. ຝານີ້ກໍເຮັດເລີຍຫວາ ຝານີ້ກໍໄດ້. ຝາຂວາມືເຈົ້ານີ້. ບາຍເລີຍນະ. ບາຍເລີຍຫວາ. ຝາແດງ ນີ້ແຫຼະ ຝາເຈົ້າຄ້ຳຫັ້ນລະ. ແດງ. ພາບແດງບ່າຍ 7 ໂມງຢູ່. ຮີບເຮັດຮີບເລັ່ງ ເຈົ້າກໍແລ້ວໄວ ໄດ້ໄວ. ຟາບຟາບຟາບເລີຍ. ຕອນນີ້ 3 ໂມງ 32 ເນາະທຸກຄົນເນາະ, ດຽວໄປເບິ່ງນຳກັນວ່າຊິໄດ້ຫຼາຍສ່ຳໃດເນາະ. 3 ໂມງ 32 ນາທີເດີທຸກຄົນ ຕອນນີ້ນີ້ເດີ. ມື້ນີ້ນີ້ໂຕຍບໍ່ໄດ້ຫຍັງທຸກຄົນເນາະ, ມາເຝົ້າໂຕນີ້ ໂຕນີ້ມັນມານີ້ລະ ໄດ້ມານອນຢູ່ນີ້ນະ. ພຸ້ນນະ ໂສ້ງກໍໄດ້ແກະອອກໃຫ້ມັນ ມັນຮ້ອນ ໂຕນີ້ນີ້ນະ. ບໍ່ແມ່ນຮ້ອນດອກ ວ່າຊິປ່ຽນແພມເພີດທຸກຄົນ ເມື່ອກີ້ ແລ້ວໂຕຍຊອກແພມເພີດບໍ່ເຫັນ ກຳລັງໂທບອກໃຫ້ອູ້ເອົາມາໃຫ້ຢູ່. ໂຕນີ້ມັນມາຢູ່ນີ້ ກໍເລີຍໄດ້ມາເຝົ້າມັນໂຕນີ້. ທຳໄມຫຍັງຫູຢູ່ນີ້ນີ້ນະ ມັນຕ້ອງໄດ້ເຝົ້າກໍໂຕນີ້ ບໍ່ເຝົ້າບໍ່ໄດ້ກໍ ແມ່ນບໍ່? ກໍໄດ້ມາເຝົ້າມັນກໍໂຕນີ້ນີ້ ພຸ້ນນະ ຢູ່ກໍໄດ້ກັບຖົງຢາງແບບນີ້ແຫຼະທຸກຄົນເອີຍ ໝົດມື້. ອັນອື່ນນີ້ກໍບໍ່ປານໃດ ຢູ່ໄດ້ຍ້ອນອັນນີ້ນີ້ແຫຼະ, ຄັນບໍ່ມີອັນນີ້ນີ້ລຳບາກເລີຍ. ອັນນີ້ກັບສາຍອັນນະ ສາຍສາກໂທລະສັບເນາະ ລຳບາກເລີຍ ບໍ່ມີອັນນີ້ນີ້ນະ. ແມ່ນບໍ່? ຄັນບໍ່ມີອັນນີ້ນີ້ ພໍລຳບາກເລີຍແມ່ນບໍ່? ໂຕນີ້ມັກຈັບຖົງອັນນີ້ນີ້ ຫຼິ້ນອັນນີ້ນີ້ໝົດມື້. ເປັນຫຍັງອັນນີ້ນີ້ນະ? ອົງເທບສາມຕາລົງມາດົນໃຈຫວາ? ມາເບິ່ງເນາະທຸກຄົນເນາະ. ສອງມື້ລະ ບໍ່ແມ່ນສອງມື້ດອກ ມື້ວານນີ້ໂຕຍກໍຍັງໄດ້ເຮັດອັນນະ ກັນເຈື່ອນເນາະ. ມື້ນີ້ແບບວ່າບໍ່ໄດ້ເຮັດຫຍັງເລີຍ ໂຕຍບໍ່ໄດ້ເຮັດຫຍັງເລີຍ ນອນເນາະ ນອນແລ້ວກໍເຝົ້ານັ້ນເຝົ້ານີ້ ເບິ່ງຫັ້ນເບິ່ງນີ້. ໂອ້ ສະບາຍທຸກຄົນ ແຕ່ວ່າກໍເປັນຄັ້ງແລກທີ່ໂຕຍໄດ້ມານອນຢູ່ຮ້ານແບບນີ້ ເຝົ້າເນາະ. ເພາະວ່າແຕ່ລະເທື່ອນີ້ພໍ່ຈອຍເນາະຢູ່ ແຕ່ວ່າມື້ນີ້ພໍ່ຈອຍບໍ່ຢູ່. ປົກກະຕິບ່ອນນອນນີ້ ພໍ່ຈອຍມັກໄດ້ນອນຢູ່ນີ້ ແລ້ວກະໂຕຍກະເຮັດມາຍອກມາແຍກຢູ່ທາງໜ້າຫັ້ນ ວ່າຊັ້ນຊະ. ແລ້ວກະບໍ່ຮູ້ຊິເຮັດຫຍັງລະ. ຄັນເຮັດກະມີແຕ່ປັບໜ້າດິນທຸກຄົນ ປັບໜ້າດິນ ຄ່ອຍໆປັບໄປປັບມາ ມັນກະໂອເຄຢູ່ເນາະ ແຕ່ວ່າປັບໜ້າດິນກະບໍ່ໄດ້ປັບຊ່ວງນີ້. ຖ້າເບິ່ງເນາະທຸກຄົນເນາະ ວ່າເພິ່ນຊິແລ້ວຮອດໃສມື້ນີ້. ຄັນແລ້ວຝາ ໂອ້ ແລ້ວໝົດນີ້ກະຈ່າຍໜັກຢູ່ເດ້ທຸກຄົນເນາະ. ກະຈຳເປັນທຸກຄົນ ຝີມືເຂົາເຈົ້າກະຄ່ອນຂ້າງວ່າດີ ແລ້ວກະໄວເນາະ. ຄັນທຽບເດ້ ຄັນວ່າທຽບກັບເຮົາໄປຄ່ອຍໆເຮັດມື້ລະຝານີ້ ໂອ້ ໜັກໜ່ວງ. ຄືຊິບໍ່ມີໃຜເຮັດນຳໂຕຍດອກ ເພາະວ່າພໍ່ຈອຍນີ້ກະຂຶ້ນສູງກະອັນຕະລາຍເນາະ ເຖົ້າລະ. ມີແຕ່ໄດ້ເຝົ້າໂຕນີ້ນີ້ ຢູ່ນີ້ນີ້ ໄດ້ຢູ່. ແມ່ເພິ່ນເອົານົມມາສົ່ງລະ. ຕາຍ ໜ້າຜາກຫັ້ນມີຫຍັງໄປກັດແທ້ໆ ເອົາວ່າເນາະ. ຕຳໂພດເນາະ. ໂອ້ຍ ຕາຍ ແກ່ນຕາຫັ້ນເປັນຕາຢ້ານແທ້. ໂອ້ ປ້າດ ດູດໄວແທ້ໄວວ່າ. ປຶດດຽວໜຶ່ງ ຈັບເອງແຫຼະດຽວນີ້. ໃຄແດ່ ບໍ່ໃຫ້ໃຜຈັບໃຫ້ລະ ສະບາຍຢູ່. 4 ໂມງ 38 ເນາະ ມາເບິ່ງວ່າເພິ່ນຮອດໃສລະ. ຕອນນີ້ປູນຍັງເຫຼືອຫຼາຍ ແລ້ວຢູ່ບໍ່? ໂອ້ ເຮົາກໍປັດທາງຂ້າງນີ້ແລ້ວອະ ຄິດວ່າລູບທາງນັ້ນກ່ອນແລ້ວຊັ້ນດອກ. ທາງລຸ່ມນີ້ກໍບໍ່ແລ້ວເນາະ ແລ້ວທາງເທິງ. ເອົ້າ ຊິບໍ່ໄດ້ແລ້ວແຕ່ຝາທາງໜ້າເຈົ້າຫັ້ນ ສຳລັບມື້ນີ້. ຄືວ່າຫົດນ້ຳໄວ້ຄືຊັ້ນໂຕນີ້ ເພື່ອບາງທີໄຫວເນາະ. ເລີ່ມເບິດແຮງແລ້ວຕິ. ລູດໆເລີຍ. ໂອ້ຍ ໃຊ້ເວລານິດໜ້ອຍເດ້ເນາະ ເຮັດນີ້ເນາະ ຄວາມລະອຽດ ວຽກລະອຽດ ນີ້ ແບບນຽນກິບເລີຍ. ໂອ້ ໄດ້ເລື່ອງ ໄດ້ເລື່ອງ. ສອງຝານີ້ ສອງຝານີ້ ຝາໂຕນີ້ນີ້ເປັນຝາທີ່ເຮັດຊ້າກ່ອນໝູ່ ແຕ່ແລ້ວໄວກ່ອນໝູ່. ໂຕໃດ? ນີ້ແຫຼະ ຝານີ້ແຫຼະ ເຮັດກໍ່ມີຫຍັງແລ້ວ ແລ້ວລຸ້ນໝູ່ນະ ແຕ່ວ່າໂບກນີ້ແລ້ວກ່ອນໝູ່. ມື້ອື່ນເອົານະ ທາງນອກແລ້ວ ແລ້ວກໍຊ້ຳຕົວທາງໃນນີ້ຕໍ່ແມ່ນບໍ່? ທາງນອກສອງຝາຫັ້ນ ບໍ່ແລ້ວ. ຮະ? ແລ້ວ ບໍ່ແລ້ວຫວາ ທາງນອກສອງຝາມື້ອື່ນ? ແລ້ວ ຍາກຕົວຮຽນ. ໂອ້ ມີບານລະຍາກຫວາ? ຍາກ ມັນເປັນໄລ່. ໂອ້ ມັນບໍ່ຄືມີອັນ ມີແຕ່ຝາເນາະ. ຄືແບບນີ້ແລ້ວນີ້ ກໍຊິຊ້າ ຊ້າ ຊ້າ ໄລ່ເປັນ ເປັນວົງກົມນີ້ເບິດ. ໂອ້ ຂ້ອຍລະວ່າມີອັນນ່າ ບານ ມີບານແຮງງ່າຍຊະດອກ. ງ່າຍ ເຮົາມັນຕັດພື້ນທີ່ອອກ ມັນຍາກເກັບຄວາມລະອຽດເນາະ. ແຕ່ມັນມາຕອກມາແຕກ ເພື່ອຊິເຕັມໃຫ້ມັນພໍແຮງ ເກັບຄວາມລະອຽດເນາະ. ເຮົາເຮັດປະມານນີ້ ມັນຄາໄດ້ນີ້ ມັນເພື່ອປະໂຫຍດລົງ. ເອີ ແມ່ນຢູ່. ມື້ຄືນນີ້ເຮົາເປີດຂຶ້ນໄປໂລດ ລູດໆ ລູດໆ ແລ້ວກໍແລ້ວເນາະ. ເຫັນມັນມາຄາໃນນີ້ນີ້ ຄືວ່າມີໄມ້ໃນນີ້ນະ ມັນຄາແລ້ວນີ້. ບໍ່ຊຳນານແດ່ກໍຕົກ. ເຂົາຈ້າງບຸກຄານ ຄານອື່ນຂ້ອຍຍັງບໍ່ບຸກ. ຫຶ? ເຂົາໃຫ້ແມັດໜຶ່ງ 200,000 ຂ້ອຍຍັງບໍ່ບຸກ. ໂບກອີ່ຫຍັງ? ມື້ໜຶ່ງບໍ່ໄດ້ 2 ແມັດ. ໂບກອີ່ຫຍັງ? ໂບກຄານນະ. ແບບຄານນີ້ເດ້ ນີ້ແບບນີ້. ໂອ້ ຄັນມັນເປັນອັນ ມັນໂບກຍາກເດ້ ມັນຢູ່ແຕ່ຫົວເຮົາເດ້ ຈັບຫຼ່ຽມກໍຍາກອີກ. ຄານຫຍັງ? ຄານປູນນີ້ຫວາ? ເອີ ຄານປູນນະ. ໂອ້ ຍາກຫວາ? ຍາກນະ ມັນເປັນຄານລອຍ ເຮົາຈັບຫຼ່ຽມກໍຍາກ ຈັບຫຍັງກໍຍາກ. ຕ້ອງໄດ້ຈັບຫຼ່ຽມຈັບຫຍັງອີກບໍ່? ເອົາ ບໍ່ເຮັດແລ້ວໃຜຊິເຮັດປານນີ້? ຊ່າງບໍ່ເຮັດລະ? ຮະ? ຊ່າງບໍ່ເຮັດແລ້ວໃຜຊິເຮັດປານນີ້? ກໍຊ່າງອື່ນໄປເຮັດ. ຄັນບໍ່ມີວຽກແທ້ໆ ກໍເຮັດກ່ອນແມ່ນບໍ່? ເອີ. ຄັນມີທາງເລືອກກໍປັດໄປທາງອື່ນແມ່ນບໍ່? ເອີ. ໄປລູກ ໄດ້ໃສ່ອັນນັ້ນບໍ່? ຕອນລູບນີ້ໄດ້ໃສ່ອັນນ່າ ອັນນີ້ທີ່ມັນເປັນຮູຫັ້ນບໍ່? ອັນໃດ? ຕົວລູບໆນີ້. ບໍ່ໄດ້ໃສ່ຕົວມັນເປັນຮູຫັ້ນຫວາ? ຕົວເປັນຮູຫັ້ນແຫຼະ ຫວາ? ມາຄຸມ ມາ. ເອີ ແມ່ນອີ່ຫຼີເນາະ. ໃສ່ຕົວໝື່ນມັນບໍ່ໄດ້ ມັນບໍ່ກັດ ມັນນອນກໍນອນຢູ່ຫັ້ນ ເນາະ. ຂ້ອຍກໍວ່າຊັ້ນແຫຼະ ຂ້ອຍລູບຈັ່ງໃດຄືບໍ່ໄດ້ຈັກເທື່ອ. ມື້ນີ້ແລ້ວຝານີ້ກັບແລ້ວຝາທາງໜ້າເຈົ້າຫັ້ນເນາະ ແລ້ວກໍໂຈະເນາະມື້ນີ້. ມື້ອື່ນເອົາໃໝ່ ນອນເກັບແຮງກ່ອນ. ເຮັດວຽກນີ້ມື້ທີສາມບໍ່ໄດ້ເນາະ? ເອີ ກໍໄລ່ແລ້ວ 2 ມື້ເຄິ່ງ. ວ່າ ມື້ນັ້ນມາ ມື້ນັ້ນມາຊ້າເດ້ເນາະ. ຮອດຊາຍຕີມ້າ ມາ 9 ໂມງ 10 ໂມງແລ້ວມາຕີມ້າຮອດຊາຍ. ແມ່ນຢູ່. ນີ້ນະ ແລ້ວກໍແລ່ນເມືອເຮືອນອີກ. ເກັບໄປເອົາເຄື່ອງ ໄປເອົາອຸປະກອນເນາະ. ເອີ ແລກໆຍັງບໍ່ຮູ້ເທື່ອ ບໍ່ທັນນັ້ນເທື່ອ. ທັນໄດ້ຮູ້ໜ້າວຽກ. ເລີ່ມໄວກໍເປັນມື້ວານນີ້ ແລ້ວກໍມື້ນີ້ ມື້ອື່ນເນາະ ໄວໄປລະ. ມັນກໍບໍ່ໄວລະ ທາງໃນນີ້ເວົ້າບໍ່ສ້າງ ທາງນອກກໍຍອມ ຍອມຫຍັງເອົາ ຍອມໃຫຍ່ມາ ໃຫຍ່ມານະ. ໃກ້ລະ ໃຫຍ່ມາ ອົດເອົາ ໃກ້ຊິແລ້ວລະ. ອ່ະ ທຸກຄົນເນາະ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ຂໍລຳລາທຸກຄົນກັບວິວນີ້ໄປກ່ອນ. ບາຍບາຍທຸກຄົນ. ຄັກໆໆ ບັນຍາກາດກຳລັງດີເລີຍ.